ເຮໂລ ສະບາຍດີທຸກຄົນ, ມື້ນີ້ພໍດີອອກມາໜ້າບ້ານແນມເຫັນໜໍ່ປົງຫວານ ປົງຫຼາຍໆອີກແລ້ວ, ຫາກໍເກັບໄປສອງສາມມື້ໜຶ່ງໃດ໋, ບໍ່ຄິດວ່າຊິປົງໄວອອກໄວປານນີ້. ບາດອອກມາສ່ອງເບິ່ງມື້ນີ້ວ່າຊັ້ນ ສ່ອງຈີກພີກອີກລະ, ກໍເລີຍຊິມາເກັບເອົາໄປເຮັດແຈ່ວກິນຊະ, ເພາະວ່າປະໄວ້ດົນກໍຢ້ານມັນຍາວມັນແກ່ຫັ້ນນະ. ສຳລັບໜໍ່ບົງຫວານສອງສຸມນີ້ ກໍເປັນໜໍ່ທີ່ບໍ່ໃຫຍ່ປານໃດ, ສົງໄສເປັນໜໍ່ບົງຫວານແນວນ້ອຍຕິບໍ່ເນາະ. ສຳລັບສຸມທີ່ປູກໄວ້ໜ້າບ້ານໃນເຮືອນຫັ້ນນະ, ອອກມາເທື່ອໃດກໍມີແຕ່ໜໍ່ໃຫຍ່ໆ ຮາວແຂນພຸ້ນແຫຼະ. ຈັກວ່າເປັນຈັ່ງໃດ, ຕອນເອົາມາປູກກໍເອົາມາພ້ອມກັນຢູ່ໃດ໋, ບາດປູກມາລະວ່າອອກໜໍ່ຕ່າງກັນ, ສຸມໜຶ່ງຫັ້ນເປັນໜໍ່ໃຫຍ່ ແຕ່ວ່າສອງສຸມນີ້ຫັ້ນເປັນໜໍ່ນ້ອຍ. ແຕ່ວ່າໜໍ່ນ້ອຍໆແບບນີ້ກໍແກງກໍຫຍັງກິນແຊບໄປອີກແບບໜຶ່ງໄດ໋ແຫຼະ. ເສຍທີແຕ່ເວລາເຮົາເອົາໄປເຜົາເຮັດແຈ່ວຫັ້ນນະ ມັນບໍ່ຢາກຄັກປານໃດ ເພາະວ່າມັນໜໍ່ນ້ອຍໂພດ. ເກັບເອົາສຸມທີໜຶ່ງກໍໄດ້ຢູ່ຫຼາຍເຕີບ ຈົນວ່າເຕັມກຳມືເລີຍ, ໄດ້ປະມານ 10 ປາຍໜໍ່ພຸ້ນແຫຼະ. ແລ້ວກໍມາເບິ່ງສຸມທີສອງຕໍ່, ເບິ່ງແມ່ ສຸມທີສອງກໍອອກຫຼາຍໆຄືກັນເລີຍ. ເກັບເອົາແຕ່ສອງສຸມນີ້ກໍພໍໄດ້ແກງໄດ້ແຈ່ວຢູ່ແຕ່ລະເທື່ອນະ, ເພາະວ່າຊ່ວງຫຼັງໆນີ້ກໍຝົນຕົກລົງມາເນາະ, ວ່າແຕ່ຖືກຝົນວ່າຊັ້ນ ພາກັນອອກເອົາແທ້ເອົາວ່າ. ສຸມໃດກໍພໍແລ້ວ, ໜໍ່ນ້ອຍໆກຳລັງອອກກໍຍັງຫຼາຍໆໄດ໋ຫັ້ນ, ຫາກໍພົ້ນດິນອອກມາ. ປະໄວ້ອີກສອງສາມມື້ກໍຄືຊິໄດ້ເກັບອີກແຫຼະ ຈຳພວກນັ້ນນະ. ຂະໜາດວ່າປູກໄວ້ແຕ່ສອງສຸມກໍຍັງພໍໄດ້ເກັບໄດ້ກິນຢູ່ ແມ່ແກ້ວກໍໄດ້. ຄັນວ່າປູກຫຼາຍສຸມກ່ອນນີ້ກໍຄືຊິໄດ້ເກັບໄປຂາຍພຸ້ນແຫຼະເນາະ. ສຳລັບໜໍ່ບົງຫວານທີ່ເກັບມາມື້ນີ້ ແມ່ນແມ່ແກ້ວຈະນຳມາເຜົາໄຟ ເພື່ອຈະນຳໄປຕຳແຈ່ວນັ້ນເອງ. ເພາະວ່າເກັບງວດສອງສາມມື້ຫຼັງຫັ້ນ ແມ່ແກ້ວເອົາມາເຮັດແກງແລ້ວເນາະ, ເກັບມາມື້ນີ້ຫັ້ນຊິເອົາມາເຮັດແຈ່ວກິນເອົາ. ສ່ວນໜໍ່ບົງຫວານກໍມີແຕ່ໜໍ່ນ້ອຍໆ, ໃຊ້ເວລາໃນການເຜົາກໍບໍ່ດົນປານໃດກໍສຸກໝົດລະ. ຫຼັງຈາກທີ່ເຜົາໜໍ່ສຸກດີແລ້ວເນາະ ແມ່ແກ້ວກໍຈະນຳໄປປອກ. ໄລຍະທີ່ປອກເນາະ ກໍເອົາເຄື່ອງຫອມມາຈີ່ໄຟໄວ້ຖ້າ. ສຳລັບເຄື່ອງຫອມທີ່ຈະໃສ່ແຈ່ວເນາະ ກໍຈະມີໝາກເຜັດ, ຫົວຜັກບົ່ວ, ຫົວຜັກທຽມ ແລ້ວກໍຫອມບົ່ວໃບນຳອີກ. ນຳເຄື່ອງຫອມທຸກຢ່າງທີ່ຈີ່ສຸກແລ້ວລົງໃສ່ຄົກເນາະ ແລ້ວກໍຕຳດ້ວຍການປຸງລົດດ້ວຍເກືອກັບແປ້ງນົວລົງໄປ ແລ້ວກໍທຳການຕຳໄດ້ເລີຍເນາະ. ຕຳຈົນກະວ່າເຄື່ອງຫອມທຸກຢ່າງມັນແຫຼກດີໆ ກໍຕາມດ້ວຍການໃສ່ໜໍ່ລົງໄປໄດ້ເລີຍບາດນີ້. ສຳລັບແຈ່ວໜໍ່ບົງຫວານເນາະ ກໍຖືວ່າເປັນອີກເມນູໜຶ່ງທີ່ວ່າແມ່ແກ້ວຫັ້ນນະມັກກິນສຸດໆເລີຍ. ຈັກມັກກິນບໍ່ມັກກິນແຫຼະເນາະ, ຮອດຍາມໜໍ່ບົງຫວານອອກເທື່ອໃດກໍໂທຫາເອື້ອຍໃຫ້ເພິ່ນຝາກມາໃຫ້ກິນຕະຫຼອດ. ໂທໄປດຸຫຼາຍຈົນວ່າເອື້ອຍເພິ່ນຊອກແນວພັນມັນມາໄວ້ໃຫ້ປູກກິນເອງຊະ. ແມ່ແກ້ວນຳມາປູກໄວ້ກໍບໍ່ດົນໃດທຸກຄົນ, ປະມານປີໜຶ່ງນີ້ແຫຼະ, ກໍຖືວ່າອອກໜໍ່ໃຫ້ໄດ້ເກັບກິນແລ້ວ. ສຳລັບແຈ່ວໜໍ່ບົງຫວານທີ່ຕຳແລ້ວແບບນີ້ເນາະ, ຖ້າຢາກກິນໃຫ້ແຊບ ກໍຕ້ອງກິນກັບເຂົ້າໜຽວຮ້ອນໆທີ່ໜຶ້ງມາໃໝ່ໆ ແລ້ວກໍຈົກມາເປັນປັ້ນເພື່ອຈະນຳມາເຮັດບ່າຍ. ບີໆເຂົ້າໜຽວໃຫ້ມັນເປັນຜົງແບບນີ້ເນາະ, ແລ້ວກໍຕັກແຈ່ວໜໍ່ບົງຫວານມາໃສ່ ແລ້ວກໍຊາຍຄຳເຂົ້າຕຸ້ຍຂຶ້ນມາກິນແບບນີ້ ກໍຖືວ່າແຊບສຸດໆເລີຍແຫຼະ. ມາເດີທຸກຄົນ, ມາບ່າຍແຈ່ວໜໍ່ບົງຫວານແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ, ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ, ບາຍບາຍ.